ສະບາຍດີ, ມື້ນີ້ວັນທີ 14 ເດືອນ 11 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ໃນອຸກຣາຍນານັບມື້ນັບສືບຕໍ່ ແລະ ຂຸ້ນຂ້ຽວຂຶ້ນເນາະດຽວນີ້. ເພາະວ່າຫຍັງ? ເພາະວ່າດຽວນີ້ທັງອາເມລິກາ ແລະ ເອີຣົບ ແລະ ກັບກຸ່ມຂອງອັນພວກ G7 ແຕກຄໍກັນແລ້ວເນາະ, ແຕກຄໍກັນແບບບໍ່ມີການລົງລອຍກັນເລີຍດຽວນີ້ເນາະ. ເອີຣົບກັບກຸ່ມປະເທດນາໂຕກໍແຕກກັນຕະພຶດຕະພືເນາະ. ອໍຣະບານກໍພໍອໍຣະບານດຽວນີ້ ບໍ່ເຫັນດີ ບໍ່ສະໜັບສະໜູນ ບໍ່ສົ່ງເສີມ ບໍ່ວ່າດ້ວຍຮູບການໃດ ໃນການສະໜັບສະໜູນອາວຸດ ແລະ ການເງິນໃຫ້ແກ່ອຸກຣາຍນາ. ກໍຖືວ່າທຳເອງ ມື້ນີ້ກໍອອກມາເວົ້າອີກເນາະ, ພວກເຮົາຈະບໍ່ເຮັດກັບອຸກຣາຍນາອີກແລ້ວ ເພາະມັນໝົດແລ້ວເດ, ໝົດອັນຊິເຮັດແລ້ວເດ. ຄືຂ້າພະເຈົ້າເຄີຍເວົ້າມາແຫຼະ, ເວົ້າເລື່ອງອາວຸດກໍໝົດ, ເວົ້າເລື່ອງເງິນກໍໝົດ, ເວົ້າເລື່ອງເສດຖະກິດກໍລົ້ມຈົມເນາະ. ບັນດາຊ່ຽວຊານທັງຫຼາຍພາກັນອອກມາຍ້ອງຍໍຊົມເຊີຍກັນ, ເລຍດາກກັນຕະພຶດຕະພືຫັ້ນນະ, ມາມື້ນີ້ໂຈມຕີກັນເອງແລ້ວເນາະ, ດັ່ງທີ່ຂ້າພະເຈົ້າເຄີຍເວົ້າຫັ້ນແຫຼະ. ສະນັ້ນເຫັບໝາໃຫ້ມັນເຫົ່າໂລດ, ມັນຢາກເຫົ່າເທົ່າໃດໃຫ້ມັນເຫົ່າໄປໂລດ, ມັນບໍ່ເມື່ອຍເຫົ່າແລ້ວໃຫ້ມັນເຫົ່າ, ເຫົ່າຈົນຮອດມື້ມັນຕາຍກໍສຸດແລ້ວແຕ່ມັນ. ເພາະວ່າແມ້ແຕ່ທຳເອງມັນຍັງບໍ່ມີປັນຍາແລ້ວເນາະ. ແລ້ວເບິ່ງໄປເບິ່ງມາອີກແນວໜຶ່ງຫັ້ນ, ທຳມັນບໍ່ແມ່ນຫຍັງໃດ, ຄືກັນກັບລູກນ້ອງຂອງຣັດເຊຍ ທີ່ຣັດເຊຍສັ່ງໃຫ້ເຮັດຫຍັງກໍເຮັດເນາະ. ຫຼັງຈາກທີ່ຫ້າປະເທດອາຊີເນາະ, ອາຊີກາງນີ້ ໄດ້ປະຊຸມຮ່ວມກັບຣັດເຊຍແລ້ວ, ເຊັນສັນຍາສ່ວນໃດສ່ວນໜຶ່ງຮ່ວມກັບຣັດເຊຍແລ້ວ, ທຳກໍເອີ້ນໄປໂລດ. ບໍ່ແມ່ນຫຍັງໃດ, ຍຸກຄູ່ມື້ນີ້ມັນບໍ່ແມ່ນຍຸກຄືແຕ່ກີ້ແລ້ວເນາະ. ແຕ່ກີ້ນີ້ເວົ້າເລື່ອງສັງຄົມນິຍົມກັບທຶນນິຍົມ, ຕໍ່ມາຍຸກໜຶ່ງເວົ້າເລື່ອງຄອມມິວນິດເນາະ, ມາມື້ນີ້ໝົດອັນເວົ້າກໍເວົ້າເລື່ອງແຮ່ຫາຍາກ. ຖືວ່າໂຕນີ້ແຫຼະເປັນຕົວທີ່ຍຸຍົງສົ່ງເສີມໃຫ້ແກ່ປະເທດທີ່ກຳລັງຫິວໂຫຍເງິນໂດລານະ, ບັນດາການນຳທີ່ຂຶ້ນມາແລ້ວຫິວໂຫຍ ຢາກສໍ້ລາດບັງຫຼວງ ຢາກໂກງກິນ ຢາກອີ່ຫຍັງ, ພາກັນເອົາຫູນີ້ຕັ້ງໄປໃສ່ເງິນ. ເພາະອາເມລິກາມັນເວົ້າຄວາມດຽວວ່າ ຜູ້ໃດທີ່ມີແຮ່ຫາຍາກ ມັນຈະໃຫ້ເງິນແບບບໍ່ອັ້ນເນາະ. ສະນັ້ນຄົນທັງຫຼາຍທີ່ຮຽນຈົບເອກ ຈົບໂທ ຈົບຮາຫຍັງກໍຢ່ານະ, ພາກັນເສຍຫົວຍ້ອນຄຳເວົ້າວ່າແຮ່ຫາຍາກ. ພາກັນແລ່ນຫາອາເມລິກາເນາະ, ເຊັນສັນຍາຕະພຶດຕະພືແບບສັນຍາເຈ້ຍເປົ່າ, ເອີ້ນສັນຍາເຈ້ຍເປົ່າ, ເພາະບໍ່ມີເນື້ອໃນ, ບໍ່ມີຫຼັກລໍ້ຫຼັກລ້າຫຼັກການ, ບໍ່ມີເນື້ອຫາສັນຍາຫຍັງໝົດ. ແຕ່ເປັນຫຍັງເຊັນ? ເພາະເງິນລໍ້ຕາຈຳນວນມະຫາສານເນາະ, ແຕ່ຊິໄດ້ຫຼືບໍ່ໄດ້ ອັນນັ້ນແມ່ນເລື່ອງໜຶ່ງເນາະ. ຄັນບໍ່ໄດ້ ກໍສະແດງວ່າອາເມລິກາມັນເອົາໂຕນີ້ໄປບຸກບັນດາການນຳຂອງປະເທດທີ່ຫິວໂຫຍເງິນຕາທັງຫຼາຍເນາະ, ມັນບຸກ. ສະນັ້ນໄປອາເມລິກາມາປຶບ ເຂົາກໍພາກັນແລ່ນເຂົ້າມາຫາຣັດເຊຍອີກຄືເກົ່າ. ກາຊັກສະຖານກໍບິນໄປຫາມົສກູໂລດ. ໂຕໄກເອັຟ ເຂົາເອີ້ນເນາະ, ໂຕໄກເອັຟ ບິນໄປແລ້ວກໍບອກແນວໃດ? ໄປຮອດອາເມລິກາບອກວ່າ ທຳຄືຜູ້ນຳທີ່ຍິ່ງໃຫຍ່, ຜູ້ນຳຂອງໂລກ ຈັ່ງຊັ້ນຈັ່ງຊີ້. ບາດມາຮອດພີ້ ປີ້ນຄຳເວົ້າບາດນີ້. ປະທານາທິບໍດີປູຕິນເປັນຜູ້ນຳທີ່ສະຫຼຽວສະຫຼາດທີ່ສຸດຢູ່ໃນໂລກ, ເປັນຜູ້ທີ່ຊົງອຳນາດທີ່ສຸດຢູ່ໃນໂລກ, ສາມາດເຕົ້າໂຮມທ້ອນໂຮມບັນດາປະເທດຕ່າງໆ ໃຫ້ເຂົ້າມາຮ່ວມມືສາມັກຄີ, ຊຶ່ງເປັນເປົ້າໝາຍດຽວກັນກັບກາຊັກສະຖານ. ເອົ້າ ມື້ໜຶ່ງເປັນແນວໜຶ່ງ ມື້ໜຶ່ງເປັນແນວໜຶ່ງເນາະ, ເພາະວ່າຄວາມຄິດຂອງເຂົາມັນຢູ່ກັບເງິນໂດລາດຽວນີ້ນະ, ມັນບໍ່ໄດ້ຢູ່ອັນອື່ນ. ແຕ່ປະທານາທິບໍດີປູຕິນກໍບໍ່ເວົ້າຫຍັງເນາະ, ຢາກໄປທາງນັ້ນກໍເຊີນເລີຍ, ລາວກໍບອກແລ້ວເດ້ວ່າໄປໂລດ, ແຕ່ວ່າໃຫ້ເຊັນສັນຍາກັບຣັດເຊຍນີ້ວ່າໃຫ້ຍົກເລີກການຮ່ວມມືທຸກຢ່າງເລີຍ. ສະນັ້ນ ໃນທີ່ສຸດ ສອງປະເທດເນາະ ກາຊັກສະຖານກັບຣັດເຊຍ ເຊັນສັນຍາຮ່ວມມືຮອບດ້ານ ທາງດ້ານຍຸດທະສາດ, ບໍ່ວ່າການທະຫານ, ບໍ່ວ່າການເມືອງ, ບໍ່ວ່າເສດຖະກິດ, ເຊັນຈົນໝົດເລີຍບາດນີ້. ຕີງໄດ້ກໍຕີງ, ຕີງບໍ່ໄດ້ກໍສຸດແລ້ວບາດນີ້ເນາະ. ເພາະວ່າຫຍັງ? ສຸດທ້າຍມາຮູ້ວ່າໂຕເອງຫັ້ນນະໄປພົວພັນອາເມລິກາຫັ້ນນະ, ມັນຕ້ອງຂ້າມປະເທດ, ຈັກປະເທດໃດຕົວປະເທດກວ່າ, ໂຕເອງຢູ່ເຄິ່ງກາງ. ຄັນຊິເວົ້າໜ້ອຍໜຶ່ງ ບໍ່ມີທາງອອກໄປສ່ວນເຂດຕາເວັນຕົກເລີຍ, ແຕ່ເຮັດໃດຊິໄປຮ່ວມມືຕາເວັນຕົກ? ເຊັນສັນຍາຈັກສະບັບແລ້ວກັບເອີຣົບ ແລ້ວມີຫຍັງໄດ້ເຮັດ? ກໍເຮັດຫຍັງບໍ່ໄດ້ ເພາະວ່າຄວ່ຳບາດຣັດເຊຍຢູ່ແລ້ວເນາະ. ຄັນຄວ່ຳບາດແລ້ວເປັນແນວໃດລະ? ມັນກໍຮ່ວມມືບໍ່ໄດ້. ຄັນຮ່ວມມືບໍ່ໄດ້ ມັນກໍບໍ່ເກີດອີ່ຫຍັງເນາະ. ມີແຕ່ເຊັນສັນຍາແຫຼະ, ວົງເງິນເທົ່າໃດແສນລ້ານເອີໂຣ ຈັກເທົ່າໃດລະ, ຍັງບໍ່ໄດ້ເກີດກັນຈັກກີບເນາະ, ບໍ່ທັນໄດ້ເຮັດຫຍັງເລີຍນະ. ບາດນີ້ທະນາຄານ, ບາດນີ້ການຮ່ວມມືທະນາຄານ ເອີຣົບມັນກໍວ່າບໍ່ໄດ້ຍາກ, ເຮົາມີເງິນ ເຮົາມີຫຍັງ ເຮົາເຮັດໄດ້ ເຮົາສົ່ງເສີມໄດ້. ແຕ່ສຸດທ້າຍມັນບອກວ່າ ກ່ອນເຮົາຊິສົ່ງເສີມ ເຮົາຊິສະໜັບສະໜູນທຸກຢ່າງ ຕ້ອງໃຫ້ຄົນເຮົານີ້ໄປຄຸມຢູ່ຫັ້ນ. ໜຶ່ງ ຄຸມຫົວລັດຖະບານສູຫັ້ນ, ສູຊິໃຫຍ່ສ່ຳໃດກໍຢ່າ, ເປັນນາຍົກ ເປັນປະທານປະເທດກໍຢ່າ, ກູຕ້ອງຄຸມ, ກູຕ້ອງບີບ, ມຶງບໍ່ເຮັດຕາມນີ້ ກູຄວ່ຳບາດ. ນີ້ ບັດສຸດທ້າຍເງື່ອນໄຂມັນອອກມາແລ້ວເປັນແນວໃດລະ? ຕາຍບໍ່ບາດນີ້? ອຸຊະເບກິສຖານຄືກັນ ແລ່ນໄປເຊັນສັນຍາຫຼາຍສະບັບ, ສຸດທ້າຍປູຕິນບອກວ່າ ຄັນຊັ້ນຄົນທີ່ມາເຮັດວຽກຢູ່ໃນບ້ານຂ້ອຍນີ້ນະ 4-5 ລ້ານຄົນນີ້ ເອົາອອກເບິດຊະ ແລ້ວກໍສົ່ງໄປເຮັດວຽກຢູ່ເອີຣົບ ຢູ່ຕາເວັນຕົກ, ບໍ່ຕ້ອງເອົາມາບ້ານຂ້ອຍ. ເພາະວ່າເຂົາເຈົ້າເຫຼົ່ານີ້ນີ້ນະ ສ້າງລາຍຮັບໃຫ້ອຸຊະເບກິສຖານຫຼາຍໝື່ນລ້ານຕໍ່ປີເນາະ. ສະນັ້ນລະ ຄັນວ່າພວກເຈົ້າໄປຍິນດີເຫັນຊອບນຳພວກຕາເວັນຕົກ ເຊັນສັນຍາຮ່ວມມືກັບຕາເວັນຕົກ ກໍເອົາຄົນຂອງເຈົ້າໄປເຮັດວຽກຢູ່ພຸ້ນ, ມາເຮັດຫຍັງ ມາເຮັດຢູ່ຣັດເຊຍນີ້ ບໍ່ຈຳເປັນເນາະ. ໃນເມື່ອພວກເຈົ້າປະກາດເປັນຄູ່ຂັດແຍ່ງກັບຣັດເຊຍ, ໜຶ່ງ ພວກເຈົ້າຮັບຮູ້ການຄວ່ຳບາດທີ່ມີຕໍ່ຣັດເຊຍ, ກໍສະແດງວ່າພວກເຈົ້າກໍຕ້ອງເອົາຄົນພວກເຈົ້າອອກເບິດຈາກປະເທດຂ້ອຍ, ເອົາໄປເຮັດວຽກຢູ່ໃສກໍເຮັດ, ທັງເອີຣົບ ທັງອີ່ຫຍັງຕ່າງໆທີ່ເຂົາຮັບ ເອົາໄປໂລດ, ບໍ່ໃຫ້ເຂົ້າມາຢູ່ໃນດິນແດນຣັດເຊຍ. ເປັນແນວໃດລະບາດນີ້? ໂອ້ ຄົນ 4-5 ລ້ານເນາະ ອອກຈາກຣັດເຊຍໄປແລ້ວໄປຢູ່ອຸຊະເບກິສຖານ ຊິເອົາລາຍຮັບມາແຕ່ໃສ? ເຂົາກໍອອກໄປຖະໜົນເທົ່ານັ້ນຕິບາດນີ້. ຄົນ 4-5 ລ້ານອອກໄປຖະໜົນແລ້ວມັນຊິເປັນແນວໃດລະບາດນີ້? ເຂົາວ່າພວກເຮົາເຄີຍສ້າງລາຍຮັບຈາກດິນແດນຣັດເຊຍນີ້ ປີໜຶ່ງຫຼາຍພັນ ຫຼາຍພັນໂດລາເດ້ເນາະ ຜູ້ໜຶ່ງເດ້. ບາງຄົນນີ້ໄດ້ຮອດ 4-5 ໝື່ນ, ບາງຄົນໄດ້ເປັນແສນ. ເອົາ ຄົນ 5 ລ້ານນະ ຂົນເງິນອອກຈາກຣັດເຊຍນີ້ໄປລ້ຽງປະຊາຊົນ ລ້ຽງຄອບຄົວຕົວເອງຢູ່ໃນຫັ້ນ ໜ້ອຍຫວາ? ບໍ່ໜ້ອຍເນາະ. ຄັນຊັ້ນປະທານາທິບໍດີປູຕິນກໍບອກ ຄັນຊັ້ນເອົາອອກເບິດຄົນພວກເຈົ້າ ໃນເມື່ອພວກເຈົ້າໄປເຊັນຮ່ວມມືກັບພວກຕາເວັນຕົກ ໄປເຮັດວຽກນຳເຂົາພຸ້ນ. ສຸດທ້າຍມາເປັນແນວໃດ? ເງື່ອນໄຂຮັບບໍ່ໄດ້. ຄັນຮັບບໍ່ໄດ້ແລ້ວເຮັດຫຍັງ? ແລ້ວຊິຮ່ວມມືກັບຂ້ອຍ, ຂ້ອຍຊິປິດຊາຍແດນດຽວນີ້ ບໍ່ແມ່ນຫຍັງດອກ ເພາະພວກເຈົ້າໄປຮ່ວມມືກັບເຂົາແລ້ວ ຂ້ອຍປິດຊາຍແດນ ຈະບໍ່ໃຫ້ມີອີກຄົນປະເທດຂອງພວກເຈົ້າ. ກໍຕາຍແລ້ວບໍ່? ເອົ້າ ດຽວນີ້ກາຊັກສະຖານເປັນຫຍັງຈຶ່ງມາເຊັນຮ່ວມ? ເພາະວ່າທຸກການສົ່ງອອກ ທັງນ້ຳມັນ ທັງກາສ ທັງອີ່ຫຍັງຕ່າງໆ ຜ່ານດິນແດນຣັດເຊຍເບິດ. ບໍ່ຜ່ານບໍ່ໄດ້ບາດນີ້ເນາະ. ຄັນໄດ້ຜ່ານເປັນແນວໃດລະບາດນີ້? ເອົາ ໃນເມື່ອພວກເຈົ້າຮ່ວມມືທາງນັ້ນ ລະຂ້ອຍກໍບໍ່ໃຫ້ຜ່ານບາດນີ້ ຂ້ອຍຕັດອອກ. ນ້ຳມັນຂ້ອຍກໍມີ ກາສຂ້ອຍກໍມີ ໂອ້ຍ ບໍ່ອຶດບ່ອນຂາຍ ບໍ່ເອົາຂອງພວກເຈົ້າມາຂາຍກໍໄດ້. ໃນທີ່ສຸດມັນກໍຈຳເປັນຍອມເນາະ. ຫ້າປະເທດກັບຄືນມາບາດນີ້ ເຊັນສັນຍາຮ່ວມມືຄັ້ງນີ້ນີ້ນະ ເອີ້ນວ່າດ້ານການທະຫານນີ້ເຂົ້າມາປະສົມປະສານຄືເກົ່າ ເປັນສະຫະພາບນັ້ນແຫຼະເນາະ. ໃນທີ່ສຸດກັບມາເປັນສະຫະພາບ ບໍ່ເຊັນແນວນັ້ນກໍບໍ່ໄດ້. ອັນນີ້ແຫຼະເຂົາຈຶ່ງເອີ້ນວ່າຍຸດທະສາດຮ່ວມກັນນະ ມັນດີແລ້ວ ແຕ່ຄວາມຄິດຂອງຄົນທີ່ເຫັນແກ່ໂດລາ ຟາດໄປພຸ້ນ. ເພາະບັກທຳມັນບອກແລ້ວ ມັນວ່າໃຜກໍຢ່າມາຮ່ວມມືກັບຂ້ອຍ ນາຍຫັ້ນນະ ມັນຊິຢາຍໃຫ້ຜູ້ລະ 10 ລ້ານ 20 ລ້ານ ຜູ້ລະ 50 ລ້ານໂດລາ ເອົາໃຫ້ເລີຍ. ອັນນີ້ຂອງຕາຍໆດອກ ແຕ່ວ່າພວກເຈົ້າຕ້ອງຂາຍຊາດພວກເຈົ້າໃຫ້ຂ້ອຍ. ຄັນຂ້ອຍບໍ່ເຮັດ ຂ້ອຍກໍໃຫ້ກຸ່ມຂອງຂ້ອຍເຮັດ ເພາະວ່າກຸ່ມຂອງຂ້ອຍມັນກໍແມ່ນຄົນຂ້ອຍຫັ້ນແຫຼະຢູ່ຫັ້ນ. ເອົ້າ ທຳມັນມີຈັກທຸລະກິດ ມີຫຼາຍ. ສະນັ້ນເປັນຫຍັງມັນຢາກປາບປະຊາທິປັດ? ກໍຍ້ອນວ່າທຸລະກິດຂອງທຳມັນຕ້ອງເອົາໃຫ້ຢູ່ມື ປາບກຸ່ມທຸລະກິດຂອງປະຊາທິປັດໃຫ້ມັນດັບ. ເພາະຄັນມັນດັບແລ້ວ ມັນບໍ່ມີອັນສະໜັບສະໜູນ ບໍ່ມີການເງິນແລ້ວ ມັນເລືອກຕັ້ງ ມັນກໍເລືອກບໍ່ໄດ້ ຊັ້ນລະບໍ່? ເດີ ເຮັດມາຟັງເອົາໄວ້ເດີ. ສະນັ້ນຢາກແຍກປະເທດລະແຍກເນາະ. ທຳມັນບອກວ່າ ບໍ່ແຍກກໍບໍ່ເປັນຫຍັງ ແຕ່ວ່າກູຄຸມຜູ້ດຽວ ກູເປັນປະທານາທິບໍດີຜູ້ດຽວ ຕະກຸນກູຊິເປັນຕໍ່ໄປເລີຍ ເປັນເຈົ້າຈັກກະພັດອາເມລິກາໄປເລີຍ ບໍ່ໃຫ້ມີນັກການເມືອງໃດອີກມາເປັນຄູ່ແຂ່ງ. ນີ້ ສະນັ້ນບັນດາຫົວໜ້າຂອງລັດແຕ່ລະລັດຫັ້ນນະ ຈັກໜ້ອຍມັນກະຖືກມັນຈັບເຂົ້າຄຸກໝົດ ເພາະບໍ່ເອົາຄວາມມັນ ບໍ່ຟັງຄວາມມັນ. ນີ້ ສະນັ້ນແຫຼະ ປະທານາທິບໍດີປູຕິນນະ ເຮັດໂລດ ທຳເອີຍ ມຶງເຮັດໂລດ ມຶງບໍ່ພໍຫຍັງ ມຶງບອກກູ ດ້ານການທະຫານກູຊ່ວຍ ມຶງຢາກປາບປະຊາທິປັດ ເຊີນມຶງປາບໄປເລີຍ ມັນບໍ່ແມ່ນຄົນກູ ຄົນຂັດແຍ່ງມຶງເອງ ແຕ່ມຶງບໍ່ພໍອາວຸດກູເອົາໃຫ້ ບໍ່ພໍທະຫານກູເອົາໃຫ້ ເຮັດເລີຍໂລດ. ມຶງຊິຍຶດເອົາໝົດອາເມລິກາ 52 ລັດມາເປັນຂອງມຶງຜູ້ດຽວກໍສຸດແລ້ວ ຖືວ່າປະຊາທິປັດຂາດເລີຍ ຢູ່ໃນປະເທດບໍ່ມີ ມີແຕ່ຊື່ ຄົນກໍເອົາຄົນມຶງຫັ້ນໄປຢູ່ໂລດ ເປັນແນວນັ້ນເດ້ເນາະ. ອັນນີ້ເວົ້າມາເບິດແຫຼະ. ສະນັ້ນ ທຳມັນກໍຖອນຈາກເອີຣົບບາດນີ້ ຖອນ ທະຫານທີ່ມີຢູ່ຫັ້ນຖອນ ບໍ່ເອົາໄວ້ ເພາະບໍ່ມີເງິນລ້ຽງເຂົາ. ປິດປະເທດຢູ່ເດ້ດຽວນີ້ເນາະ, ສາຍການບິນຕ່າງໆກໍຢຸດການບິນຫຼາຍພັນຖ້ຽວແລ້ວ. ສະນັ້ນແຫຼະ ນີ້ແຫຼະຕົ້ນເຫດຂອງການພັງທະລາຍຂອງອາເມລິກາ. ໃນທີ່ສຸດລະ ອາເມລິກາຈະຂຶ້ນກັບຜູ້ດຽວ, ຂຶ້ນກັບປູຕິນ, ເພາະວ່າທຣຳແມ່ນລູກນ້ອງປູຕິນ. ດຽວນີ້ທຣຳຊິເຊັນອາລາສກາມອບໃຫ້ຣັດເຊຍຄືນລະ. ຟັງເອົາເດີ ເຮັດມາໄປລາຍງານດ່ວນ, ລາຍງານປະຊາທິປັດດ່ວນ, ເພາະວ່າດຽວນີ້ທຣຳມັນຊິມອບອາລາສກາຄືນໃຫ້ຣັດເຊຍແລ້ວ. ຄັນຟັງຢູ່ນະ ໄປບອກໂລດ. ທຣຳມັນກຽມເອກະສານໝົດແລ້ວ, ຊິເຊັນມອບໃຫ້ຣັດເຊຍແລ້ວດຽວນີ້ນະ. ຂໍແຕ່ຣັດເຊຍນີ້ຢຸດບໍ່ເອົາເຂດທີ່ມັນຄຸ້ມຄອງຢູ່ໃນອຸກຣາຍນາຫັ້ນ. ແຕ່ຣັດເຊຍກໍວ່າ ບໍ່ເປັນຫຍັງ, ມຶງຢາກໄດ້ມຶງກໍເອົາໂລດ, ແຕ່ວ່າຄັນເອົາອາລາສກາໃຫ້ກູແຮ່ງດີເນາະ. ຫຼືວ່າມອບການາດາຫັ້ນຕື່ມແຮ່ງຄັກ. ຊິເອົາເບິດທາງພາກເໜືອເນາະ, ຖືວ່ານັບແຕ່ຂົ້ວໂລກເໜືອພຸ້ນລົງມາ ການາດາ, ອາລາສກາ, ຣັດເຊຍ, ຕໍ່ໄປກໍອາເມລິກາຢູ່ລຸ່ມພຸ້ນແຫຼະ. ຊິແຍກເປັນ 50 60 ປະເທດກໍສຸດແລ້ວແຕ່ຫົວມັນເນາະ. ອັນນີ້ຖືວ່າແຜນການໂຕນີ້ນີ້ ທຣຳເຮັດໄດ້ດີຫຼາຍເນາະ, ປະຕິບັດການໄດ້ດີທີ່ສຸດເລີຍ. ບັນດານັກກົດໝອກກົດໝາຍຕ່າງໆ ທີ່ເອົາອັນລັດຖະທຳມະນູນຂອງອາເມລິກາມາກາງ ແລ້ວສະພາກໍເອົາມາກາງ ມາເວົ້າກັນ ຖຽງກັນໄປຖຽງກັນມາ, ທຣຳບອກວ່າຢຸດ ກໍໄດ້ຢຸດ ເພາະອຳນາດປະທານາທິບໍດີເໜືອກວ່າເນາະ. ສະນັ້ນພວກເຫັບໝາທັງຫຼາຍມັນກໍເຫົ່າໄດ້ແຕ່ເຫົ່າຫັ້ນແຫຼະ, ເຫົ່າບ້ານເກີດໂຕເອງ, ເຫົ່າໃບຕອງແຫ້ງ, ບໍ່ໄດ້ກິນຫຍັງດອກ. ເພາະໃບຕອງແຫ້ງກໍຍັງຢູ່ສູງຢູ່, ເຫັບໝາຄືສູງ ມັນດີດໄປບໍ່ຮອດ. ມັນເປັນແນວນັ້ນເດ້. ເຫັນບໍ່? ຣັດເຊຍປະຕິບັດການຢູ່ໃນອັນອຸກຣາຍນາ ແມ່ນປາບຂະບວນການຂອງຕາເວັນຕົກທັງໝົດແຫຼະ, ບໍ່ໄດ້ແມ່ນປາບຂະບວນການອື່ນເດ້. ຂະບວນການຂອງຕາເວັນຕົກທີ່ເມື່ອກ່ອນປຸ້ມລຸມສາມັກຄີກັນ, ມາມື້ນີ້ມັນແຕກກັນແລ້ວ, ແຕກກັນແລ້ວ. ທະຫານອາເມລິກາມີຢູ່ໃສຢູ່ໃສຫັ້ນນະ, ທຣຳສັ່ງຖອນໝົດ. ຢູ່ເຢຍລະມັນມີ 60,000 ຄົນ, ມັນກໍສັ່ງຖອນ 40,000 ເອົາໄວ້ 20,000 ມັນວ່າພໍແລ້ວ. ເພາະຊິເອົາໄປຕີຢູ່ໃສມັນກໍຕີບໍ່ໄດ້ດອກ ຄົນ 60,000 ຫັ້ນນະ. ຍິ່ງໄປຕີກັບຣັດເຊຍ ຕາຍໂລດ, ເອົາບໍ່ລອດເນາະ. ເພາະຣັດເຊຍຄູ່ມື້ນີ້ນະ ສູ້ຮົບແບບໃໝ່ລະ, ທັນສະໄໝກວ່າເກົ່າລະເນາະ. ແຕ່ບົດຮຽນເກົ່າກໍບໍ່ຖິ້ມ, ຍັງປະສານສົມທົບກັນຢູ່. ແຕ່ບົດຮຽນໃໝ່ນີ້ ຊຶ່ງອາເມລິກາບໍ່ມີອາວຸດເລີຍດຽວນີ້ ບໍ່ມີເລີຍ. ຄັນເວົ້າເລື່ອງອໍເຣຊນິກ ວ່າຊັ້ນ ອາເມລິກາຕາຍກ່ອນແລ້ວ, ຍອມກ່ອນແລ້ວ. ອັນປາຕຣິອອດ ປາຕຣິອອດທີ່ເວົ້າແຕ່ກີ້ ແຕ່ກີ້ຫັ້ນນະ, ຄວາມໂດ່ງດັງຫັ້ນນະ, ຈົນເຮັດໃຫ້ບາງປະເທດນີ້ຝັນຢາກໄດ້. ຄວາມຢາກໄດ້ມັນສຸດເທົ່ານັ້ນ. ແຕ່ສຸດທ້າຍມາເອົາໄປອຸກຣາຍນາ 10 20 ຊຸດ ຖືກທຳລາຍຖິ້ມໝົດເນາະ, ຖືກທຳລາຍຖິ້ມໝົດ. ຖືວ່າບໍ່ທັນໄດ້ປົກປ້ອງຫຍັງໝົດອີກ, ບໍ່ທັນໄດ້ທຳລາຍຫຍັງອີກ. ຖືກແມງເມົານ້ອຍຂອງຣັດເຊຍນີ້ບິນເຂົ້າໄປຕຳຕາຍຫ່າເບິດເລີຍ. ແມງເຜິ້ງ ບໍ່ແມ່ນແມງເນາະ, ເອົາໄລ່ໄປສຽບໃສ່ ສຽບໃສ່ ແລ້ວກໍລະເບີດເອງ ຈົບ. ສະນັ້ນຍຸກຄູ່ມື້ນີ້ນະ ອາເມລິກາມັນຍັງເວົ້າອີກວ່າ ເອີຣົບຕ້ອງຜະລິດ ຍບຂ ນີ້ໃຫ້ໄດ້ຫຼາຍໆ ເພື່ອໄປທຳລາຍຣັດເຊຍ. ແລະ ຊິຫຼາຍສ່ຳໃດ ຫຼາຍສ່ຳໃດລະບາດນີ້? ຣັດເຊຍຜະລິດເດືອນໜຶ່ງຫັ້ນນະ ຫຼາຍລ້ານ, ເດືອນໜຶ່ງຫຼາຍລ້ານຊຸດ. ຢູ່ອຸກຣາຍນາກໍວ່າ ເອີ ເຮົາກໍຜະລິດ, ຜະລິດແບບວ່າບໍ່ໃຫ້ຮູ້ອີກເດ້, ປິດລັບອີກເດ້, ຢູ່ໃນຖານທັບລັບອີກ. ແຕ່ບາດສຸດທ້າຍຣັດເຊຍທຳລາຍມາ ໝຸ່ນປຸຍໆເລີຍ. ເປັນແນວໃດລະບາດນີ້? ໝົດອາວຸດຊະລະບໍ? ຜູ້ຊິສົ່ງໃຫ້ກໍບໍ່ຮູ້ຊິສົ່ງ. ເຢຍລະມັນກໍປະກາດທຶນໆໆໆ ຊິສົ່ງທະຫານ ຊິສົ່ງຫຍັງມາ, ຝຣັ່ງກໍປະກາດຊິສົ່ງທະຫານ ສົ່ງອາວຸດ ສົ່ງຫຍັງມາ. ມື້ນີ້ຄຳເວົ້າຂອງພວກເຂົາຫັ້ນແມ່ນຖອນໂຕເບິດແລ້ວ. ຈັກບັກຫົວລ້ານແມສກໍປະກາດຖອນໂຕ, ບັກມາກະລ່ອນກໍປະກາດຖອນໂຕ, ເຫັນບໍ່? ແລ້ວຊິປະກາດຖອນເຮັດຫຍັງ ຄັນເວົ້າປານນັ້ນແຫຼະ? ສູ້ຕິ. ອັນນີ້ແຫຼະ ຣັດເຊຍຈຶ່ງວ່າ ເບື້ອງຕົ້ນທີ່ປະຕິບັດການ ເຊີນ ຜູ້ໃດມີກຳລັງເທົ່າໃດເຊີນ. ມາຮອດມື້ນີ້ເຊີນມັນກໍບໍ່ກ້າເຂົ້າມາແລ້ວ. ບັດເຊີນ ເຊີນໄປຫັ້ນເປັນລ້ານສະບັບແລ້ວ ມັນບໍ່ກ້າເຮັດຫຍັງເລີຍ, ໄດ້ແຕ່ຄວ່ຳບາດ, ຄວ່ຳຈົນບໍ່ມີອັນຊິຄວ່ຳ. ສຸດທ້າຍມາຜິດກັນເອງ ຍ້ອນຄວ່ຳບາດ. ເພາະວ່າຫຍັງ? ຄວ່ຳໄປແລ້ວເຂົາບໍ່ມີອັນຢູ່ອັນກິນບາດນີ້. ເອົ້າ ຄວ່ຳບໍ່ໃຫ້ຊື້ຂາຍກາສກັບຣັດເຊຍ. ດຽວນີ້ຮົງກາຣີຟ້ອງບໍ່? ຟ້ອງ ຟ້ອງລຽບຮ້ອຍ. ເພາະວ່າສັນຍາມີຢູ່ແລ້ວ ເຈົ້າຜິດສັນຍານີ້ ຢູ່ຊື່ຢາກຄວ່ຳບາດແລ້ວຄວ່ຳ ບໍ່ໃຫ້ຜູ້ອື່ນຊື້. ແລ້ວເຈົ້າມີສິດຫຍັງມາຂັດຂວາງອັນກິດຈະການພາຍໃນຂອງຂ້ອຍ? ຂ້ອຍຢາກຊື້ຢາກຂາຍແນວມັນມີຄວາມອັນເປັນທຳ ມີຄວາມອັນສະດວກໃຫ້ແກ່ປະຊາຊົນຂ້ອຍ ຂ້ອຍຊື້. ອັນນີ້ພວກເຈົ້າເພິ່ນມາ ພາກັນມາຂັດຂວາງ. ຄວາມຈິງ ບຣຸກເຊນນັ້ນມັນບໍ່ແມ່ນຫຍັງເນາະ ອອຣບານເວົ້າ ມັນແມ່ນສູນຂອງສະຫະພາບເອີຣົບ ຂອງນາໂຕ. ແຕ່ບຣຸກເຊນບໍ່ມີສິດທີ່ຈະໄປກ້າວກ່າຍກິດຈະການພາຍໃນຂອງແຕ່ລະປະເທດຢູ່ໃນກຸ່ມສະມາຊິກ. ເປັນແນວໃດລະບາດນີ້? ມັນກໍຂັດແຍ່ງກັນເນາະ. ດຽວນີ້ເຊັກເນາະ ເຊັກກໍເລີ່ມປົດທຸງອຸກຣາຍນາອອກຈາກສະພາ ຫຼັງຈາກທີ່ເລືອກຕັ້ງໄດ້ຜູ້ໃໝ່ແລ້ວ. ອັນນີ້ມັນບໍ່ແມ່ນທຸງເຮົາ ເຂົາວ່າ ທຸງຂອງອຸກຣາຍນາ ເອົາມາໄວ້ສະແຕກຢູ່ໃນສະພາເຮົານີ້ ເອົາລົງພຸ້ນ ເອົາລົງໄປຢຽບໃສ່ຂີ້ຕົມພຸ້ນ. ເອົາແຫຼະ ເຫັນບໍ່? ເມື່ອກ່ອນນີ້ເຊັກກັບຜູ້ໜຶ່ງສະໜັບສະໜູນສຸດຂີດເລີຍ ມາມື້ນີ້ຊິຕາຍເອງແລ້ວບາດນີ້. ເຂົ້າໜາວມານີ້ບໍ່ມີກາສໃຊ້ເນາະ. ຄັນບໍ່ມີກາສໃຊ້ແລ້ວເຮັດແນວໃດບາດນີ້? ດັງຟືນເນາະ. ລາວເຮົາກໍບໍ່ມີແລ້ວຟືນຊິຂາຍໃຫ້ ເພາະວ່າຕັດໝົດແລ້ວຕົ້ນໄມ້ກໍໄດ້. ທຳມະດາຄັນຕອນນີ້ນີ້ນະ ບໍ່ຂາຍທົ່ວທີບທົ່ວແດນ ເອົາໄປຂາຍໃຫ້ເອີຣົບມັນ ແທນທີ່ຊິໄດ້ອັນແມັດກ້ອນໜຶ່ງ 400-500 ອາດຈະໄດ້ແມັດກ້ອນໜຶ່ງ 5-6,000 ໂດລາມັນກໍໄດ້ເນາະ ເປັນຟືນ. ສະນັ້ນ ອັນນີ້ແຫຼະເຂົາເອີ້ນບໍ່ມີແຜນລ້າແຜນການ ບໍ່ມີຫຍັງ ພາກັນເຮັດໄປນະ ເປັນແນວນັ້ນ. ຊ້ຳບໍ່ພໍ ຕົວເລກຫຼຸດລົງອີກ ຈົນໃນທີ່ສຸດລະເປັນແນວໃດລະບາດນີ້? ເອີຣົບບໍ່ມີກາສ ບໍ່ມີກາສ ບໍ່ມີພະລັງງານໄຟຟ້າທີ່ລາຄາຖືກ. ຄັນລາຄາແພງລະໃຜຢາກຊື້? ເພາະວ່າທຸກຄົນ ທຸກອັນນະ ກິດຈະການທຸກນັ້ນປິດໂຕບັກຫຼາຍໆລະ. ແລ້ວມັນຊິເອົາເງິນໃສມາບາດນີ້? ຈ່າຍເງິນທີ່ມີຢູ່ຫັ້ນ ທີ່ມັນຫຼຸດຄ່າລົງແຕ່ລະມື້. ຍ້ອນຫຍັງ? ຍ້ອນເງິນເຟີ້. ເປັນແນວນັ້ນເດ້. ຊ້ຳບໍ່ພໍ ດຽວນີ້ອາເມລິກາມັນເປັນໜີ້ຫັ້ນນະ 38 ລ້ານລ້ານຫັ້ນນະ ປິດປະເທດຢູ່ ບໍ່ທັນໄດ້ເປີດປະເທດ. ຄັນເປີດປະເທດມັນຊິເປັນໜີ້ອີກ 40 ລ້ານລ້ານ ມັນກໍເລີຍເປີດບໍ່ໄດ້ ເພາະການແບ່ງເງິນໃຫ້ກັນແລະກັນຫັ້ນ ມັນບໍ່ລົງຕົວເນາະ. ຝ່າຍນັ້ນກໍຢາກໄດ້ຫຼາຍ ຝ່າຍນີ້ກໍຢາກໄດ້ຫຼາຍ ບໍ່ລົງຕົວ ແລ້ວກໍບໍ່ເກີດບໍ່ເງີຍ ຜິດກັນ ທຳລາຍຕົວເອງ ກໍຢ່າມັນເນາະ. ອັນພວກເຫັບໝາຄັນສະຫຼາດຫັ້ນນະ ບໍ່ຕ້ອງມາເຫົ່າປະເທດລາວດອກ ມັນຢູ່ໄກ. ເຫົ່າໂຄດພໍ່ໂຄດແມ່ມຶງຫັ້ນເນາະ ຢູ່ໃນອາເມລິກາຫັ້ນແຫຼະ ເຫົ່າໂລດອັນນັ້ນນະ ຄັນສູບໍ່ຄໍຂາດ. ແນວນີ້ເດ້ ສູວ່າສູຢູ່ສະໜຸກສຸກສະບາຍບໍ່? ບໍ່ມີ. ພວກທີ່ມາຢາມລາວນີ້ມາເວົ້າສູ່ຟັງແລ້ວ ແຕ່ກີ້ເຄີຍຊື້ໄຂ່ໜ່ວຍໜຶ່ງ 0.1 0.2 ໂດລາ ມາມື້ນີ້ມັນໜ່ວຍລະ 2 ໂດລາແລ້ວ. ມັນຈັກເທົ່າ? ມັນ 10 ເທົ່າພຸ້ນ. ກະເຊີນມຶງກິນໂລດແຫຼະເນາະ. ຢູ່ລາວມັນຍັງແຕະໜຶ່ງມີແຕ່ 2-3 ໂດລານີ້ ແຕ່ວ່າບ້ານສູໜ່ວຍລະ 2-3 ໂດລາແລ້ວ. ກິນໂລດ ເຊີນແຊບໂລດເນາະ. ສູກະອ້າງໂລດແຫຼະ ກູເປັນເສດຖີ ກູຈະໄດ້ກິນສ່ຳນັ້ນ. ພວກເຮົານີ້ມັນທຸກເນາະ ໄດ້ກິນລາຄາຖືກ ແຕ່ວ່າໄຂ່ສ່ຳກັນຫັ້ນແຫຼະ. ສູກະພາກັນອ້າງເລີຍ ໂອ້ຍ ພວກກູລ່ຳລວຍ ນາຍກູຂຶ້ນພາສີຮອດ 200 ເປີເຊັນ ຈຸກູກໍໄດ້ກິນ ຈ່າຍເງິນໄປ 200 ເປີເຊັນ ຍ້ອນກູລວຍ ເວົ້າໄປເລີຍເນາະ. ຫຼາຍຄົນກັບມາບ້ານນີ້ບໍ່ຢາກເມືອດຽວນີ້ນະ. ອ້າວ ແລ້ວເປັນສູ ສູບໍ່ຢາກເມືອ ເມືອແລ້ວມັນຊື້ຢູ່ຊື້ກິນແພງ ອີ່ຫຍັງແພງ. ເອົາ ສູບໍ່ມາ ສູບໍ່ເມືອ ສູບໍ່ໄດ້ເງິນເດ້ ສູບໍ່ໄປເຮັດວຽກເນາະ. ໂອ້ຍ ບາງຄົນກໍຖືກໄລ່ຈັບໄລ່ຕ້ອນຢູ່. ຈັກມີບັດອາເມລິກາ ບໍ່ມີບັດອາເມລິກາ ມັນຈັບໄດ້ ມັນຈູດຖິ້ມພາສປອດ ແລ້ວມັນກໍເຕະກັບບ້ານໂລດແຫຼະ. ສະນັ້ນ ນີ້ແຫຼະເຂົາເອີ້ນວ່າ ໃນເມື່ອສູບໍ່ຮູ້ສະພາບການໃນອະນາຄົດ ສູພາກັນດີຈົກດີໃຈ ດ່າຄົນລາວ ດ່າວ່າເຮົານີ້ຈ້າໂງ່. ແມ່ນ ພວກເຮົານີ້ໂງ່ ແຕ່ພວກເຮົາບໍ່ອຶດກິນ. ເຂົ້ານີ້ມີກິນໃຫ້ອີ່ມ ເຮືອນນີ້ມີໃຫ້ຢູ່ ແລະກໍບໍ່ໄດ້ອອກໄປຂໍທານໃຜເນາະ. ນີ້ ແຕ່ວ່າສູຫັ້ນຂໍທານເຕັມຖະໜົນຫົນທາງ ນອນນຳຫົນທາງກໍເຕັມຖະໜົນຫົນທາງ. ເຮັດໂລດແຫຼະ ພາກັນຕົບມືຊົມເຊີຍເລີຍເນາະ. ຈັກໜ້ອຍແຍກອອກປະເທດອີກ ຈັກໜ້ອຍປະເທດອັນນັ້ນ ນິວຢອກ, ປະເທດຟີລາເດນເຟຍ, ປະເທດວໍຊິງຕັນເນາະ, ປະເທດໃດອີກ? ຫຼາຍໆປະເທດທີ່ແຍກອອກ ແຍກອອກ ແຍກອອກ ໃນທີ່ສຸດກາຍເປັນປະເທດ ບໍ່ເປັນອາເມລິກາເນາະ. ໃຫ້ເຂົ້າໃຈແນວນັ້ນແຫຼະ. ສະນັ້ນ ການປະຕິບັດການພິເສດນີ້ນະ ປະທານາທິບໍດີປູຕິນກໍປະກາດແລ້ວ ຈະບໍ່ມີວັນສິ້ນສຸດ ຖ້າຫາກຝ່າຍຕາເວັນຕົກ ຜູ້ທີ່ເປັນຕົ້ນເຫດຂອງການປະຕິບັດການນີ້ ຫາກບໍ່ລົ້ມສະຫຼາຍ ຫາກບໍ່ແຕກອອກຈາກແຜນທີ່ນີ້ເປັນລະບົບນ້ອຍໆ ທີ່ບໍ່ມີຄວາມໝາຍຫຍັງ ແລ້ວມັນຊິເຮັດຫຍັງໄດ້? ດຽວນີ້ຣັດເຊຍນີ້ສ້າງຈະຫຼວດອັນໃຫຍ່ໜຶ່ງ ສຳລັບສົ່ງອັນດາວທຽມວອສຕັອກ 5 ຂຶ້ນໄປສູ່ຫ້ວງອະວະກາດ. ເຫັນບໍ່? ເຮັດແລ້ວ ໃຊ້ຫົວລົດໄຟຫັ້ນລາກໄປ 1500 ກິໂລແມັດ ເພື່ອໄປປ່ອຍຢູ່ໄບການູ. ແລ້ວອາເມລິກາເຮັດຫຍັງ? ແມ້ແຕ່ຂຶ້ນໄປເອົານັກອະວະກາດ ເຄີຍເວົ້າຜ່ານມາແລ້ວ ກໍຍັງແມ່ນຣັດເຊຍນີ້ເອົາມາໃຫ້. ຄັນບໍ່ມີຣັດເຊຍ ຕາຍແລ້ວສອງໂຕໂຕນັ້ນນະເນາະ ເພາະບໍ່ມີປັນຍາຊິໄປເອົາ. ແມ້ແຕ່ເວລາຂຶ້ນໄປກໍໄປນຳຣັດເຊຍ ບັດຊິລົງມາກໍໄດ້ມານຳຣັດເຊຍ. ແລ້ວມັນຊິໄປເວົ້າເລື່ອງອາວຸດອະວະກາດ ອາວຸດອັນນັ້ນອັນນີ້ ໂອ້ຍ ມັນຝັນ. ກໍໃຫ້ສູຝັນໄປຫັ້ນແຫຼະ ມັນກິນບໍ່ໄດ້ຄວາມຝັນເນາະ. ເປັນແນວນັ້ນເດ້. ແລ້ວດຽວນີ້ຍີ່ປຸ່ນຫັ້ນພັດແຮ່ງມາຂຶ້ນອີກບາດນີ້ ເພາະວ່າເຫັນອາເມລິກາຊິລົງນີ້ ຍີ່ປຸ່ນມາຂຶ້ນ. ເພາະວ່າໃນສັນຍາຂອງຍີ່ປຸ່ນນີ້ນະ ຈະບໍ່ມີກອງກຳລັງທະຫານເນາະ ຈະບໍ່ໂຈມຕີຜູ້ອື່ນ ແຕ່ປ້ອງກັນຕົວໄດ້. ແຕ່ວ່າໃຫ້ໄປໂຈມຕີຜູ້ອື່ນກ່ອນແມ່ນຜິດ. ຢູ່ໃນສັນຍາສາກົນເຂົາຂຽນແນວນັ້ນ. ແຕ່ມາມື້ນີ້ ນາຍົກຜູ້ຍິງນີ້ແຫຼະເນາະ ມັນຊິຕາຍຍ້ອນຜູ້ຍິງນີ້ແຫຼະ ປະກາດເລີຍບັດນີ້ ໃຫ້ເບິ່ງຄືນ ຂໍ້ເຊັນສັນຍາໂຕນີ້ນີ້ ຍີ່ປຸ່ນຕ້ອງມີກຳລັງເປັນຂອງຕົວເອງ ຕ້ອງມີຫຍັງຕ່າງໆເປັນຂອງຕົວເອງ ສາມາດບຸກຕີຜູ້ອື່ນໄດ້. ເອົາໂລດແຫຼະບາດນີ້ ຈີນກັບຣັດເຊຍນີ້ອອກມາເລີຍ. ຄັນມຶງເຮັດໄດ້ ມຶງກໍເຮັດໂລດ ເພາະວ່າກູຊິເອົາຫຼັກການໂຕເກົ່າທີ່ໂລກຮັບຮອງໄວ້ແລ້ວ. ຖ້າມຶງເຮັດປ່ຽນຈາກໂຕນັ້ນກໍເຊີນຕາມສະບາຍເນາະ. ອັນນີ້ແຫຼະເຂົາເອີ້ນວ່າປະເທດຕົວເອງນ້ອຍໆນະ ບໍ່ເບິ່ງ ຊິເຄື່ອນທັບແນວໃດ ອອກຈາກເກາະຍີ່ປຸ່ນ ຊິເອົາເຮືອຈັກລຳໄປຕີໝູ່ ຊິເຮັດອາວຸດຊະນິດໃດ ແມ້ແຕ່ຂຶ້ນດາວທຽມກໍຍັງຂຶ້ນແລ້ວຕົກ. ບໍ່ເບິ່ງເອົາບໍ່ເນາະ? ບັດເຂົາຂຶ້ນເທື່ອໃດເທື່ອນັ້ນ ຂຶ້ນເທື່ອໃດເທື່ອນັ້ນ ບໍ່ມີຜິດພາດ ເຫັນບໍ່? ດຽວນີ້ຈີນກໍກ້າວໜ້າຂຶ້ນແລ້ວ ສົ່ງຂຶ້ນຕະຫຼອດເລີຍ ສ້າງສະຖານີດາວທຽມໂຕເອງເລີຍ. ອາເມລິກາຍັງບໍ່ມີສະຖານີໂຕເອງ. ເອີຣົບມີສະຖານີໂຕເອງກໍຍ້ອນຣັດເຊຍນີ້ສົ່ງໃຫ້ ບໍ່ໄດ້ແມ່ນຂອງໂຕເອງຈັກຢ່າງ. ມາມື້ນີ້ນີ້ນະ ຣັດເຊຍຍັງຂອບໃຈທີ່ຕາເວັນຕົກເຮັດແນວນີ້ໃສ່ໂຕເອງ ເຮັດໃຫ້ເສດຖະກິດ ດ້ານອຸດສາຫະກຳ ດ້ານກະສິກຳ ແລະ ດ້ານອື່ນໆ ເຕັກໂນໂລຊີຫຍັງຕ່າງໆ ຣັດເຊຍເຮັດໄດ້ເອງເລີຍ 100% ເລີຍດຽວນີ້ເນາະ. ຍົນຊູເປີເຈັດ 100 ຫັ້ນເນາະ ຖືວ່າໃຊ້ອັນໄອພົ່ນເປແດ 18 ນີ້ ທີ່ເຄີຍເວົ້າວ່າປະຢັດນ້ຳມັນຮອດ 30%. ດຽວນີ້ເຊັນສັນຍາກັບອິນເດຍແລ້ວ. ອິນເດຍນີ້ເຊັນຈະເປັນຜູ້ຮ່ວມຜະລິດ, ຮ່ວມປະກອບ, ຮ່ວມຫຍັງເນາະ ໃນການຈຳໜ່າຍຕ່າງໆ. ຖືວ່າຊູເປີເຈັດ 100 ນີ້ ຖືວ່າອິນເດຍເຊັນຮັບເອົາໄປຜະລິດຢູ່ໃນ, ໄປເຮັດຢູ່ໃນບ້ານໂຕເອງ. ເປັນແນວໃດລະບາດນີ້? ຖືວ່າຍົນຕ່າງໆທີ່ອາເມລິກາຈ່າວຂາຍໃຫ້ຫຍັງຕ່າງໆແກ່ອິນເດຍ, ອິນເດຍບອກວ່າ ຂ້ອຍບໍ່ເອົາແລ້ວ, ບາດນີ້ຂ້ອຍຈະເອົາໂຕນີ້ມາຜະລິດ, ຂ້ອຍຈະມາເຮັດ. ມັນເປັນຍົນທີ່ວ່າສາມາດບິນຢູ່ໃນໄລຍະກາງເນາະ 4-5,000 ກິໂລແມັດ. ສະບາຍບາດນີ້. ເປັນແນວນັ້ນ. ບັດນີ້ຊ້ຳບໍ່ພໍນີ້ ຫຼາຍປະເທດພາຢາກຊື້ເຮືອບິນຂອງຣັດເຊຍ ໂດຍສະເພາະ ຊູ-35 ນີ້ ຈົນຜະລິດບໍ່ທັນດຽວນີ້ ຜະລິດບໍ່ທັນ. ອີຣານສັ່ງຊື້ບັກຫຼາຍໆ, ຣັດເຊຍບອກວ່າຜະລິດບໍ່ທັນນີ້ ຂ້ອຍເອົາມິກ 29 ນີ້ໃຫ້ກ່ອນ ໂຕປັບປຸງນີ້ ເອົາໄປຫຼິ້ນກ່ອນໂລດ. ໂວ້ຍ ທ້ອງຟ້າອີຣານດຽວນີ້ເຕັມແຕ່ມິກ 29 F-16 ບໍ່ຕ້ອງເວົ້າແຫຼະໄປ, ອັນນັ້ນມັນຂອງໂລທີ່ສຸດແຫຼະ ໂລອີ່ຫຼີເນາະ. ບໍ່ຕ້ອງເວົ້າວ່າມັນທັນສະໄໝ ບໍ່ຕ້ອງເວົ້າດອກ ແມ່ນຂອງໂລ. ສົ່ງໃຫ້ອຸກຣາຍນານະ ບິນບໍ່ທັນໄດ້ໄປຖິ້ມລະເບີດຢູ່ໃສ ມັນຖືກທຳລາຍແລ້ວ. ຈອດຢູ່ເດີ່ນບິນກໍຖືກທຳລາຍ, ຈອດຢູ່ໃນຮົ່ມກໍຖືກທຳລາຍ. ຈົນອາເມລິກາວ່າ ແນວນີ້ຊິສົ່ງໃຫ້ເຈົ້າໄດ້ ມີຫຍັງແດ່? ເພາະວ່າສົ່ງໄປແລ້ວ ຖືກທຳລາຍເບິດ. ເອົ້າ ແລ້ວຊິເຮັດແນວໃດບາດນີ້? ຊ້ຳບໍ່ພໍ ປະທານາທິບໍດີປູຕິນຍັງບອກອີກ ການທີ່ສົ່ງມາແນວນັ້ນຫັ້ນນະ ນັກບິນອຸກຣາຍນາບໍ່ສາມາດຂັບໄດ້, ບໍ່ສາມາດບິນໄດ້, ບໍ່ສາມາດນຳໃຊ້ໄດ້ ນອກຈາກຄົນຂອງອາເມລິກາ ຫຼື ຂອງພວກນາໂຕເທົ່ານັ້ນ ທີ່ຈະມາຂັບ. ເປັນແນວໃດລະບາດນີ້? ສຳລັບປາຕຣິອອດ ຫຼືວ່າໂຕມາຮອກ ໂຕຫຍັງຕ່າງໆ ທີ່ວ່າຈະເອົາມາໃຫ້ອຸກຣາຍນາໃຊ້ ມັນກໍບໍ່ມີຄົນໃຊ້ເປັນອີກ ນອກຈາກທະຫານອາເມລິກາ ແລະກໍທະຫານນາໂຕເທົ່ານັ້ນ. ສະນັ້ນ ຄັນເຫັນລູກໂຕນີ້ອອກມາຈາກອຸກຣາຍນາເມື່ອໃດລະແມ່ນ ໂຕນັ້ນກໍຄືມີທະຫານອາເມລິກາ ຫຼື ທະຫານນາໂຕບັນຊາ. ສະນັ້ນ ພວກເຮົາທຳລາຍໂຕນັ້ນ ບໍ່ແມ່ນມີແຕ່ຄົນອຸກຣາຍນາຕາຍ, ກັບບັນດາປະເທດພັນທະມິດທັງຫຼາຍທີ່ວ່າໄປຮ່ວມມືກັບອັນອຸກຣາຍນາ ທັງອາເມລິກາ ທັງນາໂຕ ທັງຝຣັ່ງ ທັງຫຍັງຕ່າງໆ ທີ່ວ່າເຂົ້າໄປຢູ່ຫັ້ນ ແມ່ນພາກັນຕາຍ. ແລ້ວດຽວນີ້ປະກຣົບທີ່ວ່າຣັດເຊຍຄຸ້ມຄອງຢູ່ ກໍຖືວ່າຍິງຖະຫຼົ່ມເຂົ້າໄປນະ ຕາຍຄູ່ມື້. ດຽວນີ້ບໍ່ວ່າແຕ່ທະຫານອຸກຣາເດ້ອອກມາຍອມ, ອາເມລິກາ ນາໂຕກໍອອກມາຍອມຄືກັນ, ບໍ່ຢາກຕາຍ. ເງິນກໍບໍ່ທັນໄດ້ເດ້ຊັ້ນເນາະ, ມີແຕ່ຕົວເລກອອກມາແລ້ວ. ຣັດເຊຍຖາມວ່າ ສູກິນຫຍັງຢູ່ຄູ່ມື້ນີ້? ບໍ່ໄດ້ກິນຫຍັງ, ຫິວ, ເຂົາສົ່ງມາບໍ່ໄດ້. ອັນກໍຊິສົ່ງໄປໄດ້ຢູ່ໃສ? ເກັບໄວ້ຢູ່ໃສ ຣັດເຊຍກໍທຳລາຍເບິດ. ແລ້ວມັນຊິເອົາຫຍັງໄປກິນບາດນີ້? ຊິເອົາຫຍັງໄປສູ້? ບໍ່ມີເນາະ. ດຽວນີ້ຣັດເຊຍແຮ່ງເຮັດຄັກບາດນີ້ ທຳລາຍລະບົບພະລັງງານເລີຍ, ເພາະວ່າຄັນບໍ່ມີພະລັງງານມັນເຮັດຫຍັງບໍ່ໄດ້, ບໍ່ມີໄຟຟ້າລະເຮັດຫຍັງບໍ່ໄດ້. ເຖິງມັນຊິເປັນຈັກໄຟຟ້ານ້ອຍກໍຢ່າ, 100 200 ກິໂລວັດກໍຢ່າ, ຣັດເຊຍທຳລາຍຖິ້ມໝົດ, ເອົາ ຍບຄ ແຫຼະໄປທຳລາຍ. ຈັກໄຟຟ້າໜ່ວຍໜຶ່ງມັນກໍບໍ່ຫຼຸດແຫຼະ ສີ່ຫ້າໝື່ນໂດລາເນາະ. ສະນັ້ນ ຍບຄ ພັນສອງພັນນີ້ໄປທຳລາຍ ມັນກໍໝຸ່ນປຸ້ຍໆແຫຼະ. ເຮັດຫຍັງໄດ້ບາດນີ້? ຄັນບໍ່ມີໂຕນີ້ນະ ລະບົບເອເລັກໂຕຣນິກຕ່າງໆບໍ່ເຮັດວຽກ ກໍຖືວ່າຈົບ, ປານຄົນບູຮານຕີກັນພຸ້ນແຫຼະເນາະ. ສ່ວນຊິໄປເຫັນແຕ່ລະຈຸດ ສະຕາລິງກໍຄືກັນ, ຣັດເຊຍເຕືອນເລີຍ ອີລອນ ມັສ ຄັນມຶງບໍ່ຢາກເສຍດາວທຽມຫັ້ນນະ ມຶງຢ່າສູ່ສົ່ງສັນຍານລົງໄປເຂດນັ້ນ. ອີລອນ ມັສ ກໍໂດຍໆໂລດແຫຼະ. ບໍ່ໂດຍຈັ່ງໃດ ພໍ່ມັນນະໄປຢູ່ມົສກູດຽວນີ້. ສຸດທ້າຍໄປຢູ່ແລ້ວບໍ່ຢາກຄືນອາເມລິກາ ເພາະວ່າອາເມລິກາສັບສົນວຸ່ນວາຍວ່າຊັ້ນ, ຢູ່ນີ້ສະໜຸກສຸກສະບາຍ, ຕາກໍໄດ້ເບິ່ງອັນງາມອີກ. ໄປໃສກໍມີການສະແດງວັດທະນະທຳ, ມີຫໍພິພິທະພັນຫຍັງຕ່າງໆ ທີ່ວ່າເຕັມໄປດ້ວຍວັດທະນະທຳທີ່ສອນລູກສອນຫຼານ ສອນຫຍັງຕ່າງໆ ໃຫ້ເຫັນກົກເຄົ້າກົກເຫງົ້າຂອງຄວາມເປັນຣັດເຊຍມາແນວໃດ, ມີຈັກເຜົ່າຊົນ, ມີຄວາມສາມັກຄີກັນແນວໃດແດ່, ມີເບິດ. ສ່ວນອຸກຣາຍນານີ້ມີຫຍັງ? ບໍ່ໄດ້ມີຫຍັງ. ກໍມີແຕ່ຮູບຜູ້ຊາຍເປັນຜູ້ຍິງ, ຜູ້ຍິງເປັນຜູ້ຊາຍ, ກໍເທົ່ານັ້ນ. ເພາະວ່າມັນຕັດຖິ້ມໝົດວັດທະນະທຳອື່ນ, ມັນເອົາວັດທະນະທຳໂຕນີ້ເຂົ້າໄປ. ຍິງແຕ່ງຊາຍ, ຊາຍແຕ່ງຍິງ ມັນບໍ່ມີແລ້ວ. ຍິງເອົາຍິງ, ຊາຍເອົາຊາຍ. ຈັກມັນຊິເຮັດແນວໃດກັນກໍຍັງວ່າ. ສຸດທ້າຍມາເປັນແນວນັ້ນເບິດ, ຄົນອຸກຣາຍນາແນວນັ້ນເບິດ. ເພາະມັນເອົາວັດທະນະທຳໂຕນີ້ ທີ່ວ່າໄປທຳລາຍວັດທະນະທຳທີ່ມີຢູ່ແລ້ວ, ການຕໍ່ສູ້ຫຍັງຕ່າງໆ ຕ້ານຟາຊິດໃນເມື່ອກ່ອນ ທຳລາຍຖິ້ມໝົດ. ແມ້ແຕ່ພໍ່ຂອງບັກເຊເລັນສກີນີ້ນະ ກໍຍັງຕໍ່ສູ້ຕ້ານເຢຍລະມັນ, ຕ້ານຟາຊິດ, ແຕ່ບັດລູກພັດມາເປັນຂີ້ຂ້າຮັບໃຊ້ຟາຊິດບາດນີ້. ແລ້ວມັນເປັນແນວໃດລະບາດນີ້? ສະນັ້ນເຂົາລືມເບິດປະຫວັດສາດ, ເຂົາບໍ່ມີຫຍັງເບິດເລີຍເນາະ. ແມ້ແຕ່ຄຳເວົ້າກໍບໍ່ຢາກໃຫ້ເວົ້າພາສາຣັດເຊຍ, ກະໂຕຫົວມັນນະເປັນຄົນຣັດເຊຍຢູ່ແລ້ວ, ຊາວສະລາບຢູ່ແລ້ວ. ແລ້ວຢູ່ມາມື້ໜຶ່ງວ່າບໍ່ໃຫ້ເວົ້າພາສາຣັດເຊຍ, ເກືອດຫ້າມເດັດຂາດ. ອັນນີ້ຄືການແບ່ງແຍກຂອງເຂົາ, ເຫັນບໍ່? ເຮົານີ້ຄືກັນ, ບ້ານເຮົານີ້ ພາສາລາວນີ້ເລີ່ມພ້ຽນແລ້ວ. ຄຳວ່າແພ້ແປວ່າຊະນະ, ແຕ່ດຽວນີ້ຄົນລາວເກືອບ 99 ເປີເຊັນຫັ້ນນະ ໄປເວົ້າວ່າແພ້ຄືປະລາໄຊ, ໄປເອົາຕາມເຂົາຢູ່ເບື້ອງນັ້ນ, ເຫັນບໍ່? ກໍຍ້ອນຫຍັງ? ຍ້ອນວ່າເຮົານີ້ການສົ່ງເສີມວັດທະນະທຳຫຍັງຕ່າງໆ ມັນອ່ອນກວ່າເຂົາ. ເຂົາຫັ້ນລະເວົ້າ ເວົ້າ ເວົ້າ ຈັກຢູ່ໃນຂະບວນການໃດເຂົາເວົ້າເບິດ, ໃນການຕີມວຍ ການເຕະບານ ການຫຍັງຕ່າງໆ. ເອົາໄປເອົາມາໂຄສົກເຮົານີ້ນະ ກໍຍັງເວົ້ານຳເຂົາອີກ. ຜູ້ນັ້ນສົກແພ້, ຄັນແພ້ກໍສະແດງວ່າມັນຊະນະ. ແຕ່ອັນນີ້ແພ້ເພິ່ນວ່າປະລາໄຊ ເຫັນບໍ່? ຄວາມລາວແທ້ໆນະຍັງປ່ຽນໄປ. ບໍ່ແມ່ນເທົ່ານັ້ນໄດ໋ ຫຼາຍອັນເດ້. ຍ້ອນຫຍັງ? ຍ້ອນເຮົານີ້ຂາດການສົ່ງເສີມວັດທະນະທຳ, ຂາດການສົ່ງເສີມການສຶກສາໃນການໃຊ້ຢູ່ໃນສື່ຕ່າງໆ. ສຸດທ້າຍເອົາໄປເອົາມາແລ້ວ ພາກັນເວົ້າໄທເບິດ ຈັກຂະ ຈັກຂາ ຈັກຈະ ຈັກຈ້າ. ຄັນເວົ້າມາ ຈ້າ ໂອ້ ຈ້າກໍແມ່ນໂງ່ເທົ່ານັ້ນແຫຼະເນາະ ມັນບໍ່ໄດ້ແມ່ນຄຳສຸພາບອີ່ຫຍັງໃດ ເຫັນບໍ່? ແທນທີ່ ໂອ້ ແມ່ນແລ້ວ ເຈົ້າ ຈັ່ງຊັ້ນຈັ່ງຊີ້ ຄວາມລາວມີບັກຫຼາຍໆບໍ່ໃຊ້ ພາກັນໄປນິຍົມໃຊ້ພາສາທີ່ບໍ່ແມ່ນຂອງເຮົາເນາະ ເຮັດໃຫ້ເຮົານີ້ກໍເສຍພາສາ ເສຍວັດທະນະທຳໄປຫຼາຍອັນ. ຊັ້ນໃດ ເຂົາຄືກັນ ເຂົາແຮ່ງ 30 ປີທີ່ອາເມລິກາເຂົ້າໄປວຸ້ນຢູ່ໃນຫັ້ນ ປ່ຽນແປງວັດທະນະທຳ ປ່ຽນແປງທຸກຢ່າງ. ໃນທີ່ສຸດໃນຫົວຂອງປະຊາຊົນກໍເລີຍມີແຕ່ວ່າ ຊັງຣັດເຊຍ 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 ຈົບ. ອັນອື່ນບໍ່ຮູ້ ຄືສະເລີຍເສິກເຂົາເອົາມານັ້ນແຫຼະ. ຖາມວ່າເປັນຫຍັງຈຶ່ງຂ້າປະຊາຊົນຕົວເອງ? ຂ້ອຍບໍ່ໄດ້ຂ້າປະຊາຊົນຕົວເອງ ມັນວ່າ ຂ້ອຍຕ້ານຣັດເຊຍ. ແລ້ວເປັນຫຍັງຈຶ່ງຕ້ານ? ສູຮູ້ບໍ່ວ່າເຂົາທຳລາຍພໍ່ແມ່ສູເອງຫັ້ນ? ບໍ່ຮູ້. ແລ້ວສູເຮັດຫຍັງຈຶ່ງບໍ່ຮູ້? ມັນເອົາລູກປືນ ເອົາປືນໃຫຍ່ປືນຫຍັງຍິງໃສ່ໂດເນັດ ຍິງໃສ່ລູຮານ ຂ້າຄົນບໍ່ແມ່ນງ່າຍນະ. ເປັນຫຍັງສູບໍ່ຮູ້? ບໍ່ຮູ້ວ່າຊັ້ນ. ເພາະຢູ່ໃນອັນໂທລະທັດ ຢູ່ໃນຫຍັງຕ່າງໆ ທີ່ເຂົາໂຄສະນາອອກມາ ແລ້ວແມ່ນໃຫ້ຊັງຣັດເຊຍຢ່າງດຽວ. ແລ້ວສູຫັ້ນນະ ພາສາເວົ້າກໍຍັງແມ່ນອັນຂອງຣັດເຊຍເກືອບ 70 ເປີເຊັນຢູ່ແລ້ວ. ແລ້ວເປັນຫຍັງສູຈຶ່ງບໍ່ຮູ້ວ່າພາສານັ້ນຄືພາສາຣັດເຊຍ? ເຫັນບໍ່? ບັນດານັກໂທດທັງຫຼາຍເອົາມາຖາມເກືອບ 70 ເປີເຊັນ ເວົ້າຄວາມດຽວກັນໝົດ. ນີ້ແຫຼະຄືການປ່ຽນແປງປະເທດໂດຍທຶນຕາເວັນຕົກ. ມັນເປັນຫຍັງຈຶ່ງເຂົ້າມາ? ມັນເປັນຫຍັງຈຶ່ງລົງທຶນ? ແຕ່ເປັນຫຍັງມັນບໍ່ລົງທຶນໃຫ້ດ້ານເສດຖະກິດໃຫ້ກັບປະເທດ? ແຕ່ມັນໄປລົງທຶນເຮັດຫຍັງ? ສ້າງອັນນັ້ນ ສ້າງອັນນີ້ ແລ້ວກໍໃສ່ຮ້າຍປ້າຍສີ. ແຕ່ມັນບໍ່ສ້າງລະບົບເສດຖະກິດໃຫ້ເຈົ້າຈັກເທື່ອ ຄັນບໍ່ສ້າງເອງ. ເຫັນບໍ່ຫວຽດນາມ? ເຂົາໄດ້ເງິນມາແລ້ວ ແທນທີ່ເຂົາຊິເຮັດຕາມພວກນັ້ນບອກ, ບໍ່, ເງິນນີ້ຂ້ອຍມາຮອດບ້ານຂ້ອຍ ຂ້ອຍຕ້ອງເຮັດເອງ. ເຈົ້າຢາກເບິ່ງລະມານັ່ງເບິ່ງ, ຄັນຢາກກິນເງິນເດືອນ, ຄັນບໍ່ຢາກກິນເງິນເດືອນ ໜີ. ເຈົ້າຊິມາເປັນຊ່ຽວຊານການພັດທະນາບ້ານຂ້ອຍ ແລ້ວເຈົ້າຊິມາເວົ້າວ່າຕ້ອງເຮັດແນວນີ້ ເຮັດແນວນີ້ ເຮັດແນວນີ້. ຂ້ອຍກໍມີກົດໝາຍຂ້ອຍ, ກົດໝາຍການເງິນຂ້ອຍກໍມີ, ກົດໝາຍການສ້າງການສາຂ້ອຍກໍມີ, ກົດໝາຍການປົກຄອງຂ້ອຍກໍມີ. ຂ້ອຍຕ້ອງເຮັດຕາມບ້ານຂ້ອຍ. ຜູ້ໃດບໍ່ເຮັດຕາມກໍຖືວ່າຜູ້ນັ້ນເປັນສັດຕູຂອງປະຊາຊົນ. ນີ້ແຫຼະ ຄັນຜູ້ໃດເປັນສັດຕູປະຊາຊົນ ເຮົາພັດຊິຍໍຂຶ້ນ ຍໍຂຶ້ນ ຍໍຂຶ້ນ ໃນສຸດທ້າຍກໍເປັນແນວໃດ? ມັນຕ້ອງໂກງບ້ານ ໂກງເມືອງ ໂກງທຸກຢ່າງທີ່ມັນມີ ເພາະປະຊາຊົນບໍ່ໄດ້ຢູ່ໃນສາຍຕາເຂົາ. ນີ້ແຫຼະ ອຸກຣິນາ ຜົນເສຍຂອງມັນ ຄືປະຊາຊົນບໍ່ໄດ້ຢູ່ໃນສາຍຕາຂອງເຂົາ. ຖືວ່າຜູ້ໃດກະຢ່າທີ່ເວົ້າໃຫ້ລັດຖະບານ, ຜູ້ນັ້ນແມ່ນພວກແບ່ງແຍກດິນແດນ. ຄັນເປັນແນວນັ້ນ ເຈົ້າປົກຄອງໃຜລະບາດນີ້? ເຈົ້າກໍບໍ່ແມ່ນນັກປົກຄອງ, ເຈົ້າກໍແມ່ນຂີ້ຂ້າຂອງອາເມລິກາ ແລະ ຊາດຕາເວັນຕົກ ທີ່ເຈົ້າເຮັດຕາມເຂົາທຸກຢ່າງ. ເຂົາຊີ້ຫຍັງເຈົ້າກໍເຮັດນັ້ນ, ຖືວ່າອັນນັ້ນມັນບໍ່ມີອຳນາດອະທິປະໄຕຂອງຕົນເອງເລີຍ. ເພາະວ່າຫຍັງ? ຄັນບໍ່ເຮັດຕາມເຂົາ, ເຂົາວ່າ ຂ້ອຍຊິປົດເຈົ້າ, ຂ້ອຍຊິເອົາເຈົ້າອອກ, ສົ່ງເຈົ້າເຂົ້າຄຸກ. ມັນກໍຢ້ານແຫຼະບາດນີ້ ຜູ້ຢູ່ໃນການຈັດຕັ້ງ ກໍເລີຍເຮັດຕາມ ເຫັນບໍ່? ເຮັດຕາມໄປ ເຮັດຕາມໄປ ເປັນແນວໃດລະບາດນີ້? ຜູ້ເສຍຫາຍແມ່ນປະເທດຊາດກັບປະຊາຊົນ ເສຍຫາຍໜັກເລີຍ. ເມືອງແຕ່ລະເມືອງຫັ້ນນະ ກ່ອນຊິສ້າງຂຶ້ນມາໄດ້ ໝົດເງິນຈັກເທົ່າໃດພັນລ້ານ, ຈັກເທົ່າໃດແສນລ້ານ, ຈັກເທົ່າໃດລ້ານລ້ານ. ສຸດທ້າຍມາທຳລາຍ ທຳລາຍ ທຳລາຍ ທຳລາຍ. ຄັນເຊັນສັນຍາສະຫງົບເສິກກັບຣັດເຊຍແລ້ວເຮັດຕາມຣັດເຊຍ ມັນກໍບໍ່ຖືກທຳລາຍ. ແຕ່ພວກນີ້ມັນ ຄັນບໍ່ຖືກທຳລາຍມັນບໍ່ຍອມ ເພາະມັນຂາຍຊາດຢູ່ແລ້ວ, ມັນຮ່ວມມືກັບພວກຕາເວັນຕົກຢູ່ແລ້ວ, ມັນເອົາເງິນນຳເຂົາຢູ່ແລ້ວ, ແລ້ວມັນຊິເຮັດສະແຕັກຫຍັງໃຫ້ປະຊາຊົນເນາະ? ມັນກໍບໍ່ເຮັດແຫຼະ, ຫາໄດ້ຈັບຜິດແຫຼະ. ຜູ້ໃດເຮັດຜິດມັນກໍວ່າສັດຕູ, ຜູ້ໃດເຮັດຜິດກໍປະຕິການ ກຳຈັດ, ຜູ້ໃດໄປຂັດຂວາງຕີນມືມັນກໍຂ້າຖິ້ມເນາະ. ເຂົາເຮັດກັນແນວນັ້ນດຽວນີ້. ໂດຍສະເພາະອາເມລິການີ້ ຕົວການໃຫຍ່ທີ່ສັ່ງເຮັດແນວນັ້ນ. ແຕ່ຄັນຜູ້ອື່ນເຮັດມັນກໍເວົ້າ ເອີ ບໍ່ມີສິດທິມະນຸດ, ບໍ່ມີອັນປະຊາທິປະໄຕ, ບໍ່ມີຫຍັງ. ໄປເບິ່ງບ້ານມັນແມ້ ມີຫຼາຍບໍ່ປະຊາທິປະໄຕ? ຫຼາຍທີ່ສຸດ, ນອນຕາມຖະໜົນເລີຍ. ບາງຄົນນີ້ໄປຄຸຍຫາຂອງຢູ່ຂອງກິນ ຫາຫຍັງຢູ່ຕາມຖັງຂີ້ເຫຍື້ອຫັ້ນ. ນີ້ປະຊາທິປະໄຕທີ່ດີທີ່ສຸດຂອງອາເມລິການະ. ເຮັດມາກໍຈຳນວນໜຶ່ງຢູ່ໃນຫັ້ນ. ດຽວນີ້ເຫັນແລ້ວຕິ ມັນໄລ່ຈັບເອົາ ປະຊາທິປະໄຕຂອງອາເມລິກາແຫຼະ. ຈັບແລ້ວມັນກໍເຕະຄືນບ້ານ ເຕະຄືນບ້ານ ເຕະຄືນບ້ານ. ສົມນ້ຳໜ້າເດເນາະ ຄ້ານວ່າດີຊະ. ນີ້ເດ້ ຫຼາຍຄົນມານີ້ບໍ່ແມ່ນຫຍັງໃດ ຢ້ານເສຍປຽບຕົວເອງ ກໍເລີຍເວົ້າໜ້ອຍດຽວ. ເວົ້າບັນຫານີ້ຂຶ້ນມາຍ່າງໜີໂລດ ບໍ່ກ້າຖຽງ ເພາະວ່າບໍ່ຢາກຟັງວ່າພວກນີ້ເວົ້າບໍ່ມີປະຊາທິປະໄຕ ບໍ່ຍ້ອງອາເມລິກາ. ຄັນບໍ່ຍ້ອງອາເມລິກາແລ້ວແມ່ນຟັງບໍ່ໄດ້ ຍ່າງໜີ. ກາເຟນີ້ກິນບໍ່ທັນໝົດຊ້ຳນະ ໄດ້ເຄິ່ງຈອກກໍໜີແລ້ວ ຟັງບໍ່ໄດ້. ແໜ ຕ້ອງຟັງເພິ່ນ ເພິ່ນວ່າເພິ່ນມາແຕ່ບ່ອນສີວິໄລ. ບັດແລະຄວາມເວົ້າ ເວົ້າຢູ່ໃສ ພຸ້ນ ແຕ່ 1930 40 ມັນໝົດຍຸກແລ້ວເນາະ. ຍຸກຄູ່ມື້ນີ້ນະ ຢູ່ໃສມັນກໍມີຄວາມຮູ້ເບິດຄົນນະ. ແມ້ແຕ່ຢູ່ປ່າຢູ່ດົງ ເຂົາເບິ່ງນຳອິນເຕີເນັດ ເຂົາກໍຮູ້ແລ້ວ ເຂົາສຶກສາໄດ້ແລ້ວ. ບໍ່ຄືແຕ່ກີ້ເດ້ເນາະ ແຕ່ກີ້ນີ້ເວົ້າຊື່ ຂ້າພະເຈົ້າເຂົ້າມາວຽງນີ້ກໍບໍ່ຮູ້ເທື່ອໃດ ຊິຂຶ້ນລົດເມກໍຍັງບໍ່ເປັນ. ອັນນີ້ແຫຼະ ແຕ່ວ່າຍຸກຄູ່ມື້ນີ້ມັນຕ່າງແລ້ວ. ຈົບດັອກເຕີກັບບໍ່ຈົບດັອກເຕີ ຄວາມຮູ້ສ່ຳກັນ. ຕ່າງວ່າຜູ້ໃດຊິເຮັດເປັນ. ຄັນບໍ່ຈົບດັອກເຕີເຮັດເປັນ ກໍສະແດງວ່າຜູ້ບໍ່ຈົບດັອກເຕີເກັ່ງກວ່າດັອກເຕີ. ເພາະວ່າດັອກເຕີເຮັດຫຍັງບໍ່ເປັນ ໄດ້ແຕ່ນັ່ງຄຳນວນຊິເອົາເປີເຊັນເທົ່ານັ້ນເນາະ. ເປັນແນວນັ້ນເດ້ເນາະ. ເອົ້າ ເວົ້າໄປຫຼາຍເນາະ ເພາະວ່າຢູ່ລາວເຮົານີ້ກໍມີອັນໜຶ່ງ ປະທານສະພາເພິ່ນກໍຈົນເວົ້າເອງເດ້ເນາະ BRT ນີ້ ເພາະບໍ່ໄດ້ຜ່ານສະພາ ໂຄງການທີ່ບໍ່ໄດ້ຜ່ານສະພາ ແລ້ວກໍເປັນໂຄງການອັນໜຶ່ງທີ່ວ່າໃຊ້ງົບແບບບໍ່ຮູ້ເລີຍວ່າເອົາຫຍັງມາຄິດໄລ່ເນາະ. ສະພາບໍ່ຮູ້ ປະທານສະພາກໍຈົນເວົ້າ ເປັນໂຄງການຫຍັງທີ່ວ່າປະຊາຊົນພາກັນໂຈມຕີ ເຮັດໃຫ້ການສັນຈອນຕິດຂັດພິລຶກໂພດເນາະ. ເພິ່ນຈົນເວົ້າເອງວ່າ ເດີນທາງມາປະຊຸມນີ້ ເຮົາຈົນໄດ້ເຂົ້າໄປຢູ່ໃນຄອງຂອງລົດ BTR ພຸ້ນ ຄັນຊັ້ນບໍ່ໄດ້ເດ້ ມັນໄປບໍ່ໄດ້ເດ້ ເພິ່ນ ເຮົາກໍຕ້ອງໄດ້ເຂົ້າແລ້ວ ເພິ່ນວ່າ ເຂົ້າໄປມັນກໍສະດວກສະບາຍແຫຼະ ແຕ່ວ່າຜິດກົດບໍ່ ກໍຜິດ. ສະນັ້ນໃຫ້ສະພາກວດຄືນເບິ່ງດູວ່າມັນໃຊ້ງົບແນວໃດ ເຮັດແນວໃດ ໃຜອະນຸມັດ ຊ້ຳບໍ່ພໍຈ້າງຊ່ຽວຊານຫັ້ນນະ ໂພດ. ຄົນປະເທດໃດວະ ຄືມາກິນພິລຶກແທ້ 10 ກວ່າລ້ານໂດລາ ໂຄງການເທົ່ານີ້ ຈ້າງ 500,000 ໜຶ່ງກໍຍັງເຮັດພໍຕາຍແລ້ວເນາະ. ຂ້າພະເຈົ້າອອກແບບລົດເມອັນຄັນເບັດຫັ້ນນະ ເວົ້າແທ້ ອ້ອມໝົດວຽງຈັນນີ້ ພຸ້ນ ແຂວງວຽງຈັນພ້ອມ ເບື້ອງນີ້ຮອດຕີນພູຟ້າ ເບື້ອງນີ້ຮອດບ້ານໄຮ່ປາກງື່ມ ໂຄ້ງອ້ອມບ້ານເກີນ ໂຄ້ງອ້ອມເບິດ. ໃນນະຄອນຫຼວງນີ້ 2 ນາທີຄັນໜຶ່ງແລ່ນ ທັງແຂວງວຽງຈັນຮອດພູຟ້າ ເອົາ 5 ນາທີຄັນໜຶ່ງແລ່ນ ກໍຍັງບໍ່ໄດ້ໃຊ້ເງິນຮອດອັນ 10 ລ້ານ ຂະໜາດມັນຫຼາຍຍາວກວ່າ. ອັນນີ້ເທົ່າໃດ ສອງເສັ້ນໜຶ່ງ ຕະຫຼາດເຊົ້າດົງໂດກ ຕະຫຼາດເຊົ້າໄປອັນນັ້ນ ເຈົ້າຟ້າງຸ່ມ ຄ່າຈ້າງຂອງ 10 ລ້ານ ປາໂທ້ ເອົາໄປເຮັດເຮືອນນັ້ນ ເຮັດອັນຫ້ອງການ ເຮັດຫົນທອກຫົນທາງໄດ້ຫຼາຍກິໂລ. ຄັນເອົາໄປສ້າງພື້ນຖານເສດຖະກິດ ກໍເປັນບ່ອນຫາເງິນໃຫ້ໄດ້ເສດຖະກິດ ປີໜຶ່ງ 2-3 ລ້ານໂດລາ. ອັນນີ້ເສຍຖິ້ມຊື່ໆ 10 ກວ່າເປີເຊັນ ປາໂທ້. ຂ້າພະເຈົ້າວ່າ ປາ ຖືວ່າ ຄິດວ່ານັກອອກແບບທີ່ມາດຕະຖານສາກົນຊິບໍ່ມີບັນຫາ ສຸດທ້າຍເຮັດໃດໄປສ້າງສະຖານີຢູ່ເສັ້ນແລວດຽວ ຢູ່ເສັ້ນອັນວັດອົງຕື້ ໄປຍັດໃສ່ກາງທາງ. ຂ້າພະເຈົ້າເຫັນຫຍັງວ່າ ໂທ້ ວິຊາການ ມັນມາແຕ່ດາວອັງຄານຕິໝໍນີ້ ເປັນອັນນັ້ນເດ້ເນາະ. ເອົ້າ ມາເບິ່ງປະຕິບັດການພິເສດທາງທະຫານບາດນີ້ ຂອງຣັດເຊຍຢູ່ອຸກຣາຍນາ ຖືວ່າເລີ່ມແຕ່ວັນທີ 8 ເນາະ ມາຫາວັນທີ 14 ນີ້ ທັງເຂດພາກເໜືອເນາະ ທະຫານພາກເໜືອຂອງຣັດເຊຍ ຂ້າຕາຍໄປທັງໝົດ 960 ບັກ ຖືວ່າຕີເຂດຄາຣາໂກບ ເຂດອັນນ່າ ຊູມ ເຂດຫຍັງນີ້ນະເນາະ. ບາດນີ້ກອງທະຫານພາກຕາເວັນຕົກ ຖືວ່າຕີຢູ່ເຂດທາງພາກອັນເໜືອໂດເນສກັບອັນນັ້ນ ເຂດລູການສ ກໍຖືວ່າຂ້າຕາຍໄປທັງໝົດ 1,530 ບັກ. ບາດນີ້ຢູ່ເຂດພາກໃຕ້ ຢູ່ໃນນີ້ມັນເຂດປາກຣົບ ເຂດຫຍັງນີ້ແຫຼະເນາະ ກຣາສນາອາຣາມິສ ກໍຖືວ່າຢູ່ນີ້ຖືກປິດລ້ອມເນາະ ບໍ່ທັນໄດ້ທຳລາຍໝົດ ຂ້າຕາຍໃນອາທິດຜ່ານມານີ້ມັນ 815 ບັກເນາະ. ບາດນີ້ເຂດພາກກາງ ຖືວ່າຢູ່ນີ້ບຸກໜັກເນາະ ບຸກໜັກ ຂ້າຕາຍໄປທັງໝົດ 3,360 ບັກ ແລ້ວຈຳນວນຄົນທີ່ອອກມາຍອມຈຳນົນຢູ່ນີ້ກໍຫຼາຍ ຄົນທີ່ບາດເຈັບກໍຫຼາຍ ຖືວ່າຈຳນວນຫຼາຍຢູ່ໃນນີ້ເນາະ ເປັນໝື່ນສອງໝື່ນ ຖືວ່າອອກມາຍອມຈຳນົນ ຂ້າຕາຍທັງໝົດ 3,360 ບັກຢູ່ນີ້. ບາດນີ້ເຂດພາກຕາເວັນອອກເນາະ ກໍຖືວ່າຂ້າຕາຍໄປທັງໝົດ 1,165 ບັກ. ເຂດດະເໜັບ ຂ້າຕາຍທັງໝົດ 495 ບັກ. ລວມຕົວເລກໃນທິດຜ່ານມານີ້ ຖືວ່າຂ້າຕາຍທັງໝົດ 8325 ບັກ. ອັນນີ້ກໍເຫັນແລ້ວເນາະວ່າ ມັນຊິເອົາຫຍັງມາຊະນະ ຕາຍແບບນີ້ນີ້ນະ. ແລ້ວຣັດເຊຍດຽວນີ້ຍຶດແຜ່ນດິນໄປນີ້ ຍຶດໄປ ຍຶດໄປ ມື້ໜຶ່ງ 5-6 ກິໂລ ບໍ່ໄດ້ແມ່ນໜ້ອຍເນາະ. ຖືວ່າມັນຫັ້ນກໍມີແຕ່ຖອຍ ຣັດເຊຍກໍຍຶດໄປເລີຍ ຍຶດໄປເລີຍ ຍຶດໄປເລີຍ. ໜ່ວຍງານກວາດລ້າງກໍກວາດລ້າງຕ່າງຫາກ. ໜ່ວຍກວາດລ້າງນີ້ມີທັງຄົນ ມີທັງອັນ ຍບຂ ເນາະ. ຖືວ່າ ຍບຂ ນ້ອຍນີ້ ໂອ້ຍ ຈັດການນີ້ລຽບຮ້ອຍໂລດນະ. ບໍ່ມີສິ່ງໃດທີ່ວ່າພາດຈາກສາຍຕາຂອງມັນໄດ້. ບາດນີ້ມາເບິ່ງການທຳລາຍພາຫະນະເຕັກນອກເຕັກນິກຫຍັງຕ່າງໆ. ຮອດວັນທີ 14 ເດືອນ 11 2025 ນີ້ ຍິງຍົນຮົບໄປທັງໝົດ 668 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 96,549 ລຳ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 636 ຊຸດ, ທຳລາຍລົດຕັງ ຍານເກາະສູ້ຮົບຕ່າງໆຫັ້ນ ຖືວ່າ 26,020 ຄັນ, ແລ້ວກໍທຳລາຍຈະຫຼວດຫຼາຍລຳກ້ອງ 1,611 ຊຸດເນາະ, ທຳລາຍປືນໃຫຍ່ປືນຄົກໜ້າດິນທັງໝົດ 31,286 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 46,649 ຊຸດເນາະ. ກໍຖືວ່າເປັນແນວນັ້ນເນາະ. ອັນນີ້ແຫຼະຈຶ່ງວ່າ ທາງອາເມລິກາ ນາໂຕ ເຮັດແນວໃດກໍເຮັດ ດຽວນີ້ພະຍາຍາມຍົວະໃຫ້ທາງຣັດເຊຍນີ້ຂາຍຄວາມລັບ ໂດຍການຊື້ຈ້າງຈອບອອຍເນາະ, ກໍຄືມິກ 21 ກັບກິນຊານ ຖືວ່າຕິດຕໍ່ມາຫານັກບິນຂອງຣັດເຊຍ. ນັກບິນຣັດເຊຍກໍບອກວ່າ ຄັນຊັ້ນຊິໃຫ້ຂ້ອຍໄປລົງໃສ ໃຫ້ຂ້ອຍເຮັດແນວໃດ ອີ່ຫຍັງ ເອົາຄວາມລັບຂອງເຂົາເນາະ ກໍມາລາຍງານການຈັດຕັ້ງ. ຖືວ່າຈຸດທີ່ຕັ້ງເຈົ້າຢູ່ໃສ ມັນກໍບອກເບິດແຫຼະເນາະ. ແລ້ວເງິນ 3 ລ້ານນີ້ເຈົ້າສົ່ງມາແນວໃດ? ຖືວ່າສຸດທ້າຍຖືກຊ້ອນແຜນ ຣັດເຊຍກໍໄປທຳລາຍເນາະ ສູນທີ່ມັນບອກວ່າມັນມີອັນຜູ້ກຽມຮັບອີ່ຫຍັງຕ່າງໆຢູ່ຫັ້ນ ທຳລາຍ ໃສ່ກິນຊານແຫຼະທຳລາຍ. ສຸດທ້າຍມິກກໍໄດ້ກັບຄືນມາ ເປັນແນວນັ້ນເດ້. ຄິດບໍ່ວ່າເຂົາຊິຢູ່ລ້າໆ? ເຂົາຊື້ຈ້າງແນວນີ້ແຫຼະ. ຜູ້ໃດທີ່ຂັດຂວາງເຂົາ ເຂົາຊື້ຈ້າງ. ເຂົາຢາກໄດ້ເຕັກໂນໂລຊີ ເຂົາກໍຊື້ຈ້າງ. ແຕ່ວ່າການຊື້ຈ້າງຂອງເຂົານະ ເຈົ້າໄປຢູ່ນຳເຂົາແລ້ວ ເຈົ້າຊິໄດ້ຢູ່ບໍ່? ບໍ່ໄດ້ຢູ່ດອກ. ຄືໝໍທີ່ເອົາມິກ 25 ໄປໃຫ້ຫັ້ນນະ ໄປລົງຍີ່ປຸ່ນ. ສຸດທ້າຍບໍ່ພໍ 2-3 ປີມັນກໍຕາຍ ເຂົາຂ້າເນາະ. ນີ້ເຂົາເອີ້ນວ່າເຂົາຍົວະເຈົ້າໄປຂ້າ ແລ້ວກໍໄດ້ຄວາມລັບຂອງອັນນັ້ນ ແຕ່ໄດ້ໄປມັນກໍເຮັດຫຍັງບໍ່ເປັນດອກ. ມັນແກະເຕັກໂນໂລຊີບໍ່ໄດ້. ຄັນມັນແກະໄດ້ມິກ 25 ຖືວ່າເປັນມິກທີ່ດີຄືກັນ ມັນກໍຍັງແກະບໍ່ໄດ້. S-300 ທີ່ເອົາໄປແຕ່ດົນແຫຼະ ມັນກໍຍັງແກະບໍ່ໄດ້ເນາະ. ໄປແຕ່ສະໄໝອຸກຣາຍນາແຕກອອກພຸ້ນແຫຼະ ເອົາໄປສາມສີ່ຊຸດ ໄປລອງ ໄປເຮັດ ໄປຫຍັງ ໄປຮຽນຍິງຫັ້ນໄດ້ ແຕ່ວ່າຊິໃຫ້ແກະແບບແລ້ວເຮັດແບບນັ້ນ ມັນບໍ່ໄດ້ເນາະ. ເຮັດມາສອງສາມຊຸດມາຍິງກໍບໍ່ໄດ້ ບໍ່ຄືອັນຂອງຣັດເຊຍ. ເປັນແນວນັ້ນ ເລື່ອງເຕັກໂນໂລຊີເນາະ. ສະນັ້ນແຫຼະ ຣັດເຊຍເຂົາກໍຮູ້ດີ ເອົາໄປມັນກໍເຮັດຫຍັງບໍ່ໄດ້ ແລ້ວໂຕເອງກໍເສຍຊື່ສຽງ ຕະກຸນໂຕເອງກໍເສຍຊື່ສຽງ ເພາະວ່າເປັນນັກບິນມີເງິນເດືອນສູງຢູ່ແລ້ວເນາະ. ແລ້ວຊິໄປກິນຫຍັງ ເປັນເງິນ 2-3 ລ້ານໂດລາ ມັນບໍ່ມີຄວາມໝາຍ ເຂົາວ່າ. ໄປກໍບໍ່ໄດ້ມີຄວາມສຸກດອກ ຈັກຊິຖືກລັດຂ້າ ຈັກຊິຖືກລັດຕີ ຈັກຊິຖືກໜ່ວຍງານຄວາມໝັ້ນຄົງຂອງຣັດເຊຍໄປທຳລາຍ. ໃຜກໍບໍ່ເຮັດແນວນັ້ນເນາະ ມີແຕ່ຄົນໂງ່ເທົ່ານັ້ນທີ່ເຮັດ ຮັບເອົາເງິນແລະທຳລາຍປະເທດຊາດເທົ່ານັ້ນເນາະ. ເອົ້າ ມື້ນີ້ມີຫຍັງແມ່ນເວົ້າໃຫ້ກັນຟັງແລ້ວ ມື້ໜ້າມີຫຍັງຈະມາເວົ້າຕໍ່ອີກເນາະ. ຂໍໃຫ້ທຸກທ່ານສະບາຍດີ.